ນກະປານໃດເນາະ. ນີ້ກໍໄດ້ອັນແກ່ລໍ້ໄປອັນນານຳເນາະ ແກ່ກະຕຸກນ້ຳ ຕັ້ງນ້ຳໄປກິນຢູ່ນາ. ນີ້ສາວໜຶ່ງກໍຢູ່ກັບນີ້ຊຸດເຮັດວຽກເນາະ ຄົນບໍ່ໄດ້ເຮັດຊຸດເຮັດ. ເຮົາຊິໄດ້ແວ່ຕັກນ້ຳເນາະ ຕັກນ້ຳກ່ອນຈັ່ງໄປນາ. ເຮົາຍັງກິນນ້ຳສ້າງຢູ່ເດີທຸກຄົນເດີ. ອັນນ້ຳທີ່ເຂົາຂາຍກໍມີ ແຕ່ເຮົາລົດລາຍຈ່າຍເນາະ ໄດ້ກິນນ້ຳສ້າງ. ບໍ່ມີເງິນຊື້ນັ້ນລະ. ບັນຍາກາດແຄມບ້ານກໍອອກຈາກບ້ານກໍເປັນທົ່ງນາເນາະທຸກຄົນ. ມີແຕ່ທົ່ງນາ ທົ່ງເຂົ້າ. ນ້ຳສ້າງບໍ່ນີ້ເຂົາເຈົ້າກິນເກືອບໝົດບ້ານນະ. ຈາກນັ້ນກໍມາກອງເນາະ. ດຽວນີ້ເຮົາກໍຕັກເຕັມໄດ້ອັນຫ້າຕຸກແລ້ວແຫຼະເນາະ ເຮົາຊິໄດ້ແກ່ໄປນາ ໄປກິນຢູ່ນາ ເພາະວ່ານ້ຳສ້າງຢູ່ນາມັນຂຸ່ນນະ ກໍເລີຍວ່າເອົາແຕ່ບ້ານໄປກິນ. ກໍບໍ່ເລິກເນາະ ປະມານ 2 ແມັດປາຍ ຈຶ່ງຮອດນ້ຳ ແຕ່ວ່າແຕ່ນ້ຳລົງໄປກໍເລິກຢູ່ເນາະ. ນ້ຳໃສດີເນາະຄົນເນາະ. ນ້ຳສ້າງບໍ່ນີ້ເຂົາເຈົ້າກິນເກືອບເບິດບ້ານເນາະ ແຕ່ກໍຍັງມີບາງຄົນທີ່ຊື້ກິນຫັ້ນນະທຸກຄົນນະ. ບາງຄົນເຂົາເຈົ້າມີເງິນແດ່ຫັ້ນນະ ຫາເງິນໄດ້ແດ່ ເຂົາກໍຊື້ກິນເນາະ ຕຸກລະ 4-5 ພັນ. ແຕ່ສຳລັບສາວໜຶ່ງກໍເນາະ ລາຍໄດ້ຍັງບໍ່ປານໃດ ລາຍໄດ້ໜ້ອຍ ຖ້າຊິຊື້ນ້ຳກິນກໍຄົງບໍ່ໄຫວເນາະ ກໍເລີຍວ່າກິນນ້ຳສ້າງ. ສະພາບທາງເນາະທຸກຄົນ ເດັກບໍ່ຟັງ. ປັນຍາໄປກ່ອນ. ອັນ ສົ້ມປາຕອງນະຈ໊ະ. ເອີ ມັນບູດເດີ ລອຍຫຼັງຕູ້ ລືມກິນ. ພວກເອົາໃຫ້ຈັກຫໍ່ຊະ? ສອງຫໍ່. ພໍດີເອົາລົງມາປັນໃຫ້ໝົກຊີມເລີຍ. ເອີ ເອົາປາຄໍໄປໃຫ້ລາວກິນ. ຍັງຈັກໂຕປາຄໍ? ສອງສາມໂຕ. ຄ້ງເນາະ ກາຍໄປນີ້ມັນໄກກວ່າ. ມີອົງຄະລັກນຳໜ້າເນາະ. ລ້ຽງງົວລະຈາຍ. ນີ້ກໍໃກ້ຮອດນາແລ້ວເນາະ. ຮອດແລ້ວ. ນີ້ກໍເປັນຜູ້ຂັບລົດ ເດັກຂັບລົດ. ນີ້ເປັນນາສາວເໜິ່ງເນາະ ນີ້ກໍເປັນຮ້ານເກືອນະທຸກຄົນ. ພໍ່ແມ່ສາວເໜິ່ງນອນຢູ່ນາ. ມາຈະມາໄດ້ເນາະ. ຮະ? ໂອ້ຍ ລະຫັດກະວ່າຢາກ ອັນໃດ? ເປັດໄປຫັ້ນແຫຼະ ແມ່ນເພິ່ນຊື້ມາເຮັດໄດ້. ນີ້ເປັນງົວນະ ໄວ້ເນາະ ງົວຜູກຢູ່ນາ. ທີ່ໃດນະ? ຖັງປາໄວ້ແກງກາງຄືນ. ນີ້ເປັນຫ້ອງນ້ຳເນາະ. ອັນນີ້ເປັນເຂົ້າສາວເໜິ່ງເນາະ ບ່ອນເຂົ້ານາໜອງນີ້ນະ ບ່ອນເຂົາເຈົ້າຈົກເຮັດເປັນນານະ. ນີ້ຄືໜອງສະ ແຕ່ດຳນາໃສ່ ງາມນະທຸກຄົນເນາະ. ຊິຈຸຟັງນະ ສວດຈຸໂກ. ສຳລັບມື້ນີ້ສາວເໜິ່ງກໍຊິຈົບພຽງເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຊ່ອງນ້ຳໜຶ່ງພາລຸນເດີ. ສະບາຍດີ.